ສະບາຍດີ. ອັນນີ້ກະຄືພາບບັນຍາກາດສົດໆເນາະ ອັນຢູ່ຖະໜົນ 13 ໃຕ້ເດີ ນີ້ແຖວບ້ານດອນນູນ ຊິຂີ່ພາເລາະເບິ່ງວ່າຕອນກາງເວັນນີ້ຊິມີລົດຫຼາຍປານໃດເນາະ. ມື້ນີ້ກໍວັນເສົາ ເວລາປະມານ ເວລາ 3 ໂມງເນາະ 3 ໂມງ ຫຼືວ່າ 14 ໂມງ 58 ນາທີ ກໍ 3 ໂມງຫັ້ນແຫຼະເນາະ ວັນເສົາ ທີ 28 ເດືອນ 12 ປີ 2025. ບໍ່ມີຫຍັງຫຼາຍ ບໍ່ມີຫຍັງຫຼາຍພີ່ນ້ອງ ກໍຄືເຮົາຊິພາເລາະເບິ່ງຖະໜົນຫົນທາງຊື່ໆ ເບິ່ງບ້ານເມືອງເນາະ. ອັນນີ້ກໍຄືບ້ານດອນນູນຫັ້ນແຫຼະ ເມືອງໄຊທານີ ນະຄອນຫຼວງວຽງຈັນເຮົາເອງ. ເສັ້ນທາງສາຍນີ້ກໍຄືເສັ້ນທາງເລກທີ 13 ໃຕ້ຫັ້ນແຫຼະເນາະ ລົງເມືອໃຕ້ ເມືອປາກຊັນບໍ ເມືອສະຫວັນນະເຂດ ຄຳມ່ວນ ຈຳປາສັກພຸ້ນແຫຼະ. ບ້ານເມືອງລາວເຮົາເປັນຈັ່ງຊີ້. ຊິພາເບິ່ງໜ້ອຍໜຶ່ງເນາະ ຈັກເລັກຈັກນ້ອຍ. ວັນເສົານີ້ກະລົດກະຊິບໍ່ຫຼາຍປານໃດ ການສັນຈອນກະໄຄແດ່ ບໍ່ແອອັດ. ແຕ່ຖ້າເປັນວັນຈັນຫາວັນສຸກນີ້ ວັນລັດຖະການເນາະ ວັນວຽກວັນງານນີ້ ແຖວນີ້ນີ້ ຮອດໄລຍະໂມງນີ້ນີ້ ຖືວ່າຕິດແລ້ວເດ້ ຕິດຍາວຢຽດເລີຍແຫຼະ ໄປແອອັດ ໄປບໍ່ຄ່ອຍສະດວກ ໃຊ້ເວລາດົນເນາະໃນການເດີນທາງ. ເຂດບ້ານດອນນູນ ຫຼາຍຄົນກໍຊິບໍ່ຮູ້ເນາະ ບາງເທື່ອກໍຊິເຄີຍໄດ້ຍິນແຕ່ຊື່. ດອນນູນນີ້ກໍແມ່ນຢູ່ແຖວສີ່ແຍກດົງໂດກເນາະ ໄຟແດງ ແຍກໄປ ມຊ ແຍກໄປສະຖານີສາຍໃຕ້ ລົດເມຫັ້ນ. ແຕ່ວ່ານີ້ກໍຄືມັນຕິດກັນຫັ້ນແຫຼະ ມານີ້. ແຖວນີ້ກໍຖືວ່າຍັງເປັນໃນເມືອງຢູ່ ຍັງມີບ້ານຄົນຫຼາຍ ຄົນທ່ຽວຫຼາຍ ເພາະວ່າເສັ້ນທາງນີ້ເປັນທາງຫຼັກເນາະ. ສ່ວນຫຼາຍຈະບໍ່ມີທາງຍ່ອຍ ທາງ ມີຮ້ານຂາຍເຄື່ອງໂຊກທະວີໃຫຍ່ເດ້ດຽວນີ້. ອັນນີ້ຕະຫຼາດນ້ອຍ ຕະຫຼາດນ້ອຍດອນນູນ ຕະຫຼາດແຄມທາງເນາະ ເຂົາເຈົ້າຂາຍຂອງກິນແຄມທາງ ຕະຫຼາດນ້ອຍ. ພາເລາະເບິ່ງ ໄປຮອດແຖວວົງວຽນຊະເນາະ ເບິ່ງຫຼາຍຈັກໜ້ອຍຊິເບື່ອ ເອົາເບິ່ງເທື່ອລະໜ້ອຍ ເທື່ອລະໜ້ອຍ ໄປຮອດແຖວວົງວຽນດອນນູນ ກາຍຂົວລົດໄຟນີ້ໄປ ແລ້ວກະຮອດສາມແຍກ ແຍກເມືອອັນນັ້ນເນາະ ໄປທ່າງ່ອນ ແລ້ວກໍໄປຊື່ເລີຍ ກໍແມ່ນໄປພຸ້ນແຫຼະ ລົງເມືອທາງໃຕ້ ຫຼັກ 16 ສະໜາມກິລາຫຼັກ 16. ເອົາ ສຳລັບລຸ້ນປູ່ລຸ້ນຍ່າເນາະ ລຸ້ນພໍ່ລຸ້ນແມ່ ຫຼືວ່າລຸ້ນອ້າຍໃຫຍ່ໆ ຜູ້ທີ່ເຄີຍຢູ່ແຕ່ກີ້ແຕ່ກ່ອນ ບໍ່ໄດ້ເຫັນບ້ານເມືອງ ຫຼາຍຟ້າຫຼາຍປີ ມາເຫັນຕອນນີ້ເປັນຈັ່ງໃດ ຄືຍັງຄືເກົ່າບໍ່ ຫຼືວ່າມີການພັດທະນາຕ່າງເກົ່າ? ແຕ່ວ່າຕາມທີ່ຂ້າພະເຈົ້າເບິ່ງນີ້ ກໍຄືຊິພັດທະນາໄປຫຼາຍເຕີບແລ້ວເນາະ ເພາະວ່າແຕ່ກ່ອນບໍ່ມີລົດໄຟກໍຍັງມີນີ້ ຂົວລົດໄຟເດີນີ້ເດີ ລົດໄຟລາວຈີນເນາະ ລົດໄຟ ສະຖານີດອນນູນນີ້ແຫຼະ ຢູ່ທາງຫຼັກ ຢູ່ທາງບ່ອນອັນນັ້ນເນາະ ໃຕ້ຄິວລົດສາຍໃຕ້ເພິ່ນ ລົດໄຟຍັງໄປໄດ້ແຕ່ທາງພາກເໜືອ ຫຼືທາງພາກໃຕ້ບໍ່ມີ ໄປພຸ້ນແຫຼະ ວັງວຽງ ຫຼວງພະບາງ ອຸດົມໄຊເນາະ ແລ້ວກະແຖວໄປທາງເໜືອຫັ້ນແຫຼະ ບໍ່ແຕນ ບໍ່ຕອນ ບໍ່ແຕນ ແກ່ນທ້າວພຸ້ນແຫຼະ. ເສັ້ນທາງນີ້ສ່ວນຫຼາຍລົດໃຫຍ່ກໍຊິແລ່ນຫຼາຍເນາະ ລົດປະເພດລົດໜັກ. ຊິໄດ້ຍິນສຽງລົດເດີ ຊ່ວງນີ້ເປັນຊ່ວງກຽມໃສ່ບຸນວັນຊາດແດ່ເດີພີ່ນ້ອງເດີ ກຽມໃສ່ວັນຊາດທີ 2 ທັນວາເນາະ ເພາະວ່າມື້ນີ້ກໍທີ 28 ແລ້ວ ທີ 28 ເດືອນ 11 ເນາະ ຈັກໜ່ອຍກໍຮອດມື້ສະເຫຼີມສະຫຼອງຄົບຮອບເນາະ ວັນຊາດລາວວ່າຊັ້ນຊະ. ອັນນີ້ກໍແມ່ນຮອດແລ້ວເດີ ຮອດວົງວຽນດອນໜູນເນາະ ວົງວຽນ ຖ້າວ່າໃຜມາແຕ່ໃຕ້ ມາແຕ່ທາງໃຕ້ ສາລະວັນ ເຊກອງ ອັດຕະປື ຫຼືວ່າມາແຕ່ໃສກໍຢ່າ ມາເຫັນບ່ອນນີ້ນີ້ ອັນນີ້ແມ່ນເຂົາເອີ້ນວົງວຽນດອນໜູນ ນີ້ຈະເຫັນຢູ່ນີ້ໂລດ ຈະມີຫ້າງສັບພະສິນຄ້າເນາະ ແລ້ວກໍມີຮ້ານອີ່ຫຍັງນີ້ ເຂົາເອີ້ນຮ້ານ CSC ບໍ ຮ້ານຄ້າເນາະ. ຕັງຈະເລີນເນາະ ບໍ່ແມ່ນ CSC ນະ ຕັງຈະເລີນ ນີ້. ຕັງຈະເລີນນີ້ແມ່ນຮ້ານຂາຍເຄື່ອງວັດສະດຸກໍ່ສ້າງເດີ. ໂອເຄ ກະຊິພໍປະມານນັ້ນເນາະ ສຳລັບທາງເຂົ້າ ທາງ 13 ໃຕ້ ດອນໜູນ. ດຽວຄອຍເບິ່ງຄລິບໜ້າຕໍ່ໆໄປເນາະ. ເອົາ ໂຊກດີເດີ ກົດຕິດຕາມແດ່ເດີ. ຂອບໃຈ ຂອບໃຈຫຼາຍໆເດີພີ່ນ້ອງເດີ.